ເຮົາມາເຂົ້າສູ່ SHK3 ບົດທີ 3 ປະໂຫຍກສະຖານະການປັດຈຸບັນ, ເຊິ່ງຈະລວມໄວຍາກອນທີ່ກ່ຽວກັບການສ້າງປະໂຫຍກໃນສະຖານະການປັດຈຸບັນເຂົ້ານຳກັນໃນບົດນີ້ເນາະ. ໂອເຄ ມາເລີ່ມຫົວຂໍ້ທຳອິດທີ່ເຮົາຈະຮຽນນັ້ນກໍຄື ໃນກໍລະນີທີ່ວ່າມີສອງສະຖານະການທີ່ເກີດຂຶ້ນແບບຕໍ່ເນື່ອງກັນ, ຢ່າງເຊັ່ນວ່າ ເວລາທີ່ວ່າພວກເຮົາເລີກຮຽນ ແລ້ວພວກເຮົາຊິເຮັດຫຍັງຕໍ່ເນາະ? ເປັນສອງການກະທຳທີ່ເກີດຕໍ່ເນື່ອງກັນ. ເຮົາຈະໃຊ້ໂຄງປະໂຫຍກຄື ຄຳຕົວຕັ້ງບວກ verb ຫຼືວ່າຄຳກິລິຍາ ແລ້ວໃຫ້ໃສ່ ເລີ ເພາະວ່າເປັນເຫດການທີ່ມັນຈະຜ່ານໄປ. ຢ່າງເຊັ່ນວ່າ ເຮົາເລີກຮຽນກໍເລີກຮຽນແລ້ວ, ຈະເຮັດອີ່ຫຍັງຕໍ່ຈຶ່ງວ່າໄປ. ຈະນອນບໍ ຈະໄປກິນເຂົ້າກໍວ່າໄປເນາະ. ດັ່ງນັ້ນ ໂຕນີ້ຈະເປັນເຫດການທີ່ເຮົາກຳລັງເຮັດຢູ່ ແລ້ວກຳລັງຈະແລ້ວໄປ. ດັ່ງນັ້ນເຮົາຈຶ່ງໃສ່ ເລີ ແລ້ວຫຼັງຈາກນັ້ນໃຫ້ຕາມດ້ວຍ ຈິ້ວ ເພື່ອຕໍ່ການກະທຳຕໍ່ໄປ. ຈິ້ວແປວ່າກໍ. ເຮົາມາເບິ່ງຕົວຢ່າງ 我下了课 我下了课. ປົກກະຕິ 下课 ແປວ່າເລີກຮຽນເນາະ. ເຮົາຈະເອົາ ເລີ ມາໃສ່ທາງກາງ, ອັນນີ້ລະມັດລະວັງເດີ. ເຮົາຈະເວົ້າວ່າ 我下课了 ຈິ້ວ ຈັ່ງຊີ້ບໍ່ແມ່ນເດີ. ເລີ ກັບ ຈິ້ວ ຕ້ອງຂັ້ນດ້ວຍຄຳປະກອບຂອງ object ໂຕນີ້ແມ່ນຄຳປະກອບເນາະ ຂອງປະໂຫຍກທີ່ເຮົາກຳລັງເຮັດຢູ່ປັດຈຸບັນ. ດັ່ງນັ້ນເຮົາບໍ່ເວົ້າວ່າ 我下课了 ຈິ້ວ 吃饭 ໂຕນີ້ບໍ່ຖືກ. ເຮົາຕ້ອງເວົ້າວ່າ 我下了课 ຈິ້ວ 吃饭 ນະ, ມັນຈະຂັ້ນໂຕນີ້ໃສ່ເນາະ. ຂ້ອຍເລີກຮຽນແລ້ວກໍກິນເຂົ້າ. ຕໍ່ໄປເນາະ 妈妈起了床 妈妈起了床 就做早饭 妈妈起了床 ຕື່ນນອນແລ້ວກໍເຮັດອາຫານເຊົ້າ. ແມ່ຕື່ນນອນແລ້ວກໍເຮັດອາຫານເຊົ້າ. ໂອເຄ ຕໍ່ໄປເນາະ 他拿了伞就下来 他拿 拿 ແມ່ນເອົາ 伞 拿了伞 ເອົາຄັນຮົ່ມ ແລ້ວກໍລົງມາ ເຫັນບໍ່ 就下来. ຕໍ່ໄປ 你每天晚上吃了饭就睡觉 ເຈົ້າ ທຸກມື້ ທຸກມື້ຕອນແລງເນາະ ເຈົ້າກິນເຂົ້າແລ້ວກໍນອນ. ໂອເຄ ໄປບົດຮຽນຕໍ່ໄປ. ບັດນີ້ການຍ້ອນຖາມ. ການຍ້ອນຖາມໂຕນີ້ເນາະ ເປັນການຍ້ອນຖາມຄືນ ແບບວ່າ ຊິໃຫ້ຈຸດໆໆໄດ້ແນວໃດ? ສຽງສູງເນາະ ຊິໃຫ້ຈຸດໆໆໄດ້ແນວໃດ? ຢ່າງເຊັ່ນວ່າ ໂອ້ ຊິໃຫ້ຖືກເລກໄດ້ແນວໃດ? ເຫັນບໍ່? ແນວບໍ່ຊື່ຈັກເທື່ອ ຫັ້ນນະ ປະມານນີ້. ອາຈານ ເຮົາໃຊ້ຄຳວ່າ 能 ຈຸດໆໆໆ 吗 ເນາະ 能 ຈຸດໆໆໆ 吗. ມາເບິ່ງຕົວຢ່າງກັນເລີຍ. ໂອເຄ 为什么我的汉语学得不好？为什么我的汉语学得不好？ ເປັນຫຍັງພາສາຈີນຂອງຂ້ອຍຮຽນບໍ່ໄດ້ເລີຍເນາະ? ໂອເຄ A ຖາມ 你不做作业也不练习能学好吗？ ເຈົ້າບໍ່ເຮັດວຽກບ້ານ 你不做作业 ບໍ່ຝຶກຝົນ 也不练习 ແລ້ວກໍບໍ່ຝຶກຝົນເນາະ 能学好吗 ຊິໃຫ້ຮຽນໄດ້ແນວໃດເນາະ ຊິໃຫ້ຮຽນໄດ້ແນວໃດ? ໂອເຄ ອັນຊັ້ນເປັນ 能 ຈຸດໆໆ 吗. ຕໍ່ໄປເນາະ B ຖາມ ບໍ່ແມ່ນ A ຖາມ 你看我这么胖怎么办呢？你看我这么胖怎么办呢？ ເຈົ້າເບິ່ງຂ້ອຍເນາະ ຕຸ້ຍປານນີ້ ເຮັດຈັ່ງໃດດີນະ? ໂອເຄ B ຕອບເນາະ 你每天晚上吃了饭就睡觉。你每天晚上吃了饭就睡觉。 ທຸກໆມື້ຕອນແລງເນາະ ເຈົ້າກິນແລ້ວກໍນອນ 也 ແລ້ວກໍເນາະ 不出去走走 不出去走走 ກໍບໍ່ອອກໄປຍ່າງເນາະ 能不胖吗？能不胖吗？ ຊິໃຫ້ບໍ່ຕຸ້ຍນະ 能不胖吗？ 能 ແມ່ນຊິໃຫ້ ແຕ່ວ່າໃນອີກກໍລະນີອື່ນມັນແປວ່າສາມາດເນາະ ເຮົາບໍ່ແປວ່າສາມາດສະເໝີໄປ ບໍ່ຊັ້ນມັນຊິເປັນລັກສະນະການແປທີ່ບໍ່ມ່ວນເນາະ ແລ້ວກໍບໍ່ຄ່ອຍເຂົ້າໃຈປານໃດ. ສາມາດບໍ່ຕຸ້ຍໄດ້ແນວໃດເນາະ ແບບນີ້ມັນກໍບໍ່ສາມາດແປຕົງໂຕແບບນັ້ນ. ສາມາດບໍ່ຕຸ້ຍບໍ ເຫັນບໍ່ ຄັນແປຕົງໂຕ. ອັນນັ້ນເຮົາວ່າ ຊິໃຫ້ບໍ່ຕຸ້ຍໄດ້ແນວໃດ? 能不胖吗？ ໂອເຄ ເອົາໄປຕໍ່ ບົດຮຽນຕໍ່ໄປ ການກະທຳເກີດຂຶ້ນພ້ອມໆກັນ. ໂຕນີ້ເຮົາຮຽນຫຼາຍຮອບແລ້ວເນາະ ເຮົາຮຽນຫຼາຍຮອບແລ້ວ ຢູ່ SSK 2 ເຮົາກໍຮຽນ ມາເບິ່ງນຳກັນ. ແນ່ນອນເຮົາຈະໃຊ້ 着 ຈະເວົ້າໄວໆເນາະ ເພາະວ່າອັນນີ້ເຮົາຮຽນມາແລ້ວ 着 ນີ້. 弟弟吃着苹果写作业 ແປວ່າລາວເຮັດສອງການກະທຳ 吃着 ກັບ 写 ນະ 吃着 吃着 ຫຍັງ? ຄັນຊິແປຕົງໂຕເດີ້ ກິນໝາກແອັບເປິ້ນຢູ່ ຂຽນວຽກບ້ານ. ອາຈານເຮົາຈະເວົ້າວ່າ ນ້ອງຊາຍກິນໝາກແອັບເປິ້ນ ຂຽນວຽກບ້ານ. ຄັນຊິເວົ້າວ່າ ກິນໝາກແອັບເປິ້ນນຳ ຂຽນວຽກບ້ານນຳ ແບບນີ້ກໍໄດ້ເນາະ. ໂອເຄ 周先生 ມິສເຕີໂຈ 和周太太 ເຫັນບໍ່? 周太太 坐著看電視 坐著看 ເຫັນບໍ່? 坐著看 ໂຕນີ້ແມ່ນນັ່ງເບິ່ງ 坐著看 ແມ່ນການເອົາ verb ສອງອັນມາຕໍ່ກັນ ນັ່ງເບິ່ງເລີຍເນາະ 坐著看 電視 ທ່ານໂຈ ແລະ ມາດາມໂຈເນາະ ນັ່ງເບິ່ງໂທລະທັດ. 很多人拿著鮮花站在門口 很多人拿著鮮花 鮮花ແມ່ນດອກໄມ້ນະ 站在門口 ອັນ 鮮 ແມ່ນສົດ 花 ແປວ່າດອກໄມ້ ດອກໄມ້ສົດກໍໄດ້ ແຕ່ວ່າໃນທີ່ນີ້ເຮົາແປວ່າດອກໄມ້ຢ່າງດຽວກໍໄດ້ແຫຼະ. 很多人拿著鮮花站在門口 ຫຼາຍໆຄົນຖືດອກໄມ້ ຢືນຢູ່ປາກປະຕູ. ໂອເຄ ຖື ແລ້ວກໍຢືນ ເຮັດສອງການກະທຳພ້ອມກັນເນາະ. 他總是笑著跟客人說話 他總是笑著跟客人說話 ລາວຍິ້ມ ແລ້ວກໍເວົ້າກັບແຂກຕະຫຼອດເນາະ ອັດທະຍາໄສດີ ຍິ້ມເວົ້າກັບແຂກຢ່າງສຸພາບ. ໂອເຄ ບາງທີເຮົາອາດຈະໃຊ້ 一邊 一邊 ເນາະ ແປວ່າທັງ ການກະທຳອັນໃດອັນໜຶ່ງນຳ ແລ້ວກະທັງ ການກະທຳທີສອງນຳເນາະ ເຮັດສອງການກະທຳພ້ອມກັນຄືກັນ. 媽媽一邊唱歌一邊做飯 ແມ່ທັງຮ້ອງເພງນຳ ທັງເຮັດກິນນຳ. ບາງທີເຮົາບໍ່ໃສ່ 一 ກໍໄດ້ເນາະ ເຮົາໃສ່ວ່າ 老師邊說邊笑老师 边说边笑 ອາຈານເວົ້ານຳຫົວນຳ. 小丽和老同学边喝咖啡边聊天。 小丽 ກັບໝູ່ເກົ່າລາວເນາະ ດື່ມກາເຟນຳ ລົມກັນນຳ. ໂອເຄ. 我丈夫喜欢一边吃早饭一边看报纸。 丈夫 ແປວ່າຜົວ, ຜົວຂອງຂ້ອຍເນາະ, ຜົວຂ້ອຍມັກ 喜欢 ທັງກິນເຂົ້າເຊົ້ານຳ ທັງອ່ານໜັງສືພິມນຳ. 一边吃早饭一边看报纸。 ຕໍ່ໄປເຮົາມາຮຽນຫົວຂໍ້ທີສີ່ ການປ່ຽນແປງຂອງເຫດການຕ່າງໆ. ໂຕນີ້ຫຼັກໆ ພະເອກຂອງບົດຮຽນນີ້ຈະແມ່ນ 了. ເຫັນເນາະ ຫຼາຍຄົນວ່າ ອ້າວ ມັນ 了 ໃຊ້ແຕ່ອະດີດຢ່າງດຽວ, ບໍ່ແມ່ນເນາະ, ມັນຂຶ້ນກັບກໍລະນີຂອງມັນ. ມາເບິ່ງນຳກັນກັບກໍລະນີນີ້. 上个月很冷，现在天气不那么冷了。上个月很冷，现在天气不那么冷了。 ກໍຄືເປັນການປ່ຽນແປງນະ, ແມ່ນເດືອນກ່ອນນີ້ແມ່ນໜາວ ໜາວ ໜາວຫຼາຍ. ຕອນນີ້ອາກາດບໍ່ໜາວປານນັ້ນລະ. 那么 不那么 ໄປນຳກັນເນາະ, 不那么冷 ບໍ່ໜາວປານນັ້ນລະນະ. ລະ ຫຼືວ່າແລ້ວກໍໄດ້ ແລ້ວແຕ່ ເວົ້າພາສາເວົ້າ ພາສາຂຽນໄດ້ໝົດເນາະ. ລະກໍຊິເປັນພາສາເວົ້າ. ໂອເຄ ມາຕໍ່ເນາະ. 我前几天 我前几天有点发烧，现在好多了。我前几天有点发烧，现在好多了。 ສອງສາມມື້ກ່ອນຂ້ອຍເປັນໄຂ້. 前几天 几 ແປວ່າສອງສາມ, 几天 ສອງສາມມື້, 几 ແປວ່າຈັກ, ແຕ່ວ່າຄັນເປັນບອກເລົ່າທົ່ວໄປ ເຮົາເວົ້າສອງສາມເນາະ, ສອງສາມມື້ກ່ອນ ເຫັນເນາະ, 前ເດ້. 有点发烧 ເປັນໄຂ້ໜ້ອຍໜຶ່ງ. 现在好多了。 ໂອເຄ ໄປຕໍ່ເນາະ. 我现在喜欢夏天。 夏天 ແປວ່າລະດູຮ້ອນ. ລະດູການຕ່າງໆ ຄຳສັບລະດູການຕ່າງໆ ຕ້ອງໄດ້ຈື່ເດ້. 夏天 我现在喜欢夏天了. ອໍ ລືມເວົ້າ 了. 我现在喜欢夏天了. ກໍຄືແຕ່ກີ້ອາດຈະບໍ່ໄດ້ມັກລະດູຮ້ອນເນາະ, ແຕ່ວ່າຕອນນີ້ມັກແລ້ວ. 这条裙子是去年买的，今年就不能穿了. ອາດຈະຫຸ່ນໃຫຍ່ຂຶ້ນເນາະ, ແລ້ວກະປີນີ້ບໍ່ສາມາດໃສ່ໄດ້ລະ. ເຫັນວ່າເປັນການປ່ຽນແປງຂອງຮ່າງກາຍ. 这条裙子 ກະໂປງໂຕນີ້ເນາະ ແມ່ນຊື້ມາແຕ່ປີກາຍ. 是去年买的 是 ຈຸດໆໆ 的 ເຫັນບໍ່? ກໍຄືອາດຈະເປັນການເນັ້ນ 去年买 ອາດຈະເວົ້າວ່າແມ່ນຊື້ມາແຕ່ປີກາຍເດ້ຫັ້ນ ເຫັນບໍ່? ກໍໄດ້ ເປັນການເນັ້ນ ຄັນແປເປັນລາວເນາະ ໃຫ້ເປັນພາສາເວົ້າກໍ ແຕ່ວ່າປີນີ້ ເຫັນບໍ່? 但是今年就不能穿了. ປີນີ້ກໍບໍ່ສາມາດໃສ່ໄດ້ແລ້ວ. ໂອເຄ ໄປຕໍ່. ບົດຮຽນທີຫ້າ ການອະທິບາຍເຖິງການພັດທະນາຂອງຄຸນນາມຕ່າງໆ, ຄຳຄຸນນາມເນາະ ຫຼື ອາລົມ, ຄວາມຄິດ, ຄວາມຈຳ. ອາລົມ, ຄວາມຄິດ, ຄວາມຈຳນະ ເຂົາເຈົ້າເອີ້ນວ່າ mental verb. Mental verb ແມ່ນຄຳກິລິຍາທີ່ສະແດງການເຮັດວຽກຂອງສະໝອງ. ລະບົບຄວາມຈຳເນາະ ກໍແມ່ນການເຮັດວຽກຂອງສະໝອງບໍ? ລະບົບຄວາມຈຳ, ລະບົບຄວາມຄິດເນາະ ກໍແມ່ນການເຮັດວຽກຂອງສະໝອງຄືກັນ. ຢ່າງເຊັ່ນວ່າ 记得 记得 ໂອເຄ 想 记得 ແປວ່າຈື່ 想 ແປວ່າຄິດຮອດ ຄິດ ຫຼືວ່າຢາກເຮັດອີ່ຫຍັງ. 爱 ອັນນີ້ແມ່ນຫົວໃຈເນາະ ເລື່ອງຂອງຫົວໃຈ ຮັກເດ້ ຄວາມຮັກ ກະໜຶ່ງໃນລະບົບຄວາມຄິດ. 喜欢 ມັກ 忘记 ລືມ ເຫັນບໍ່? ອາລົມເຫຼົ່ານີ້ຈະເປັນ mental verb ໝົດເລີຍ. ໂອເຄ ດັ່ງນັ້ນ ເຮົາຈະໃຊ້ຄຳວ່າ 越来越 越来越 ເນາະ ນັບມື້ ນັບ ຈຸດໆໆໆໄປ. ສຳຄັນແມ່ນເຮົາເພີ່ມຄວາມເຂັ້ມຂຸ້ນຂອງຄຳຄຸນນາມນັ້ນໆ. ຢ່າງເຊັ່ນວ່າ 越来越白 白 ແປວ່າຂາວເດ້. ໂອ້ ນັບມື້ນັບຂາວ ເຫັນບໍ່? ໂອເຄ 越来越聪明 聪明 ແປວ່າສະຫຼາດ ນັບມື້ນັບສະຫຼາດ ຫຼື 你越来越漂亮 ເຫັນບໍ່? ເຈົ້ານັບມື້ນັບງາມ. ໂອເຄ ມາເບິ່ງຕົວຢ່າງ. 我认识的汉字越来越多. ອັກສອນຈີນທີ່ຂ້ອຍຮູ້ຈັກນັບມື້ນັບຫຼາຍຂຶ້ນ. ຄຳວ່າ 多 ແປວ່າຄຸນນາມແລ້ວເດ້. ໂອເຄ ອັນນີ້ 我越来越喜欢运动. ຕົວນີ້ ຄືເວລາເຮົາຕ້ອງເຂົ້າໃຈເນາະວ່າຄຳວ່າ 运动 ແປວ່າການກະທຳ verb. ດັ່ງນັ້ນເຮົາ 我越来越运动 ຂ້ອຍນັບມື້ນັບຫຼິ້ນກິລາ ແບບນີ້ນະ ໃນພາສາຈີນຈະບໍ່ມີເນາະ ບໍ່ມີຄວາມໝາຍ ແລ້ວກໍບໍ່ຖືກ. ຄັນຊັ້ນເຮົາຈຶ່ງຈຳເປັນຈະຕ້ອງເອົາ 喜欢 ມາຊ່ວຍ ເອົາ mental verb ມາຂັ້ນໃຫ້. ດັ່ງນັ້ນເຮົາຈຶ່ງວ່າ 我越来越喜欢运动 ຂ້ອຍນັບມື້ນັບມັກຫຼິ້ນກິລາ ຈະຖືກກ່ອນ. ໂອເຄ ເຮົາຈະຕ້ອງມີ 喜欢 ມາຊ່ວຍ. ເອົາ ຕໍ່ໄປເນາະ ຕົວນີ້ 我做的饭 饭 ແປວ່າອາຫານ ອາຫານ ແປຫຼັງ 的 ກ່ອນເດ້ ອາຫານທີ່ເຮັດ ອາຫານທີ່ຂ້ອຍເຮັດ 越来越好吃 ກໍຄືອາຫານທີ່ຂ້ອຍເຮັດນັບມື້ນັບແຊບ. ຖ້າຢາກໃຫ້ 越来越 ກັບ verb ຕ່າງໆເດ້ເນາະ ໃຫ້ເອົາ 喜欢 ມາຊ່ວຍ. ອັນນີ້ໄດ້ອະທິບາຍໄປລະ. ຢ່າງເຊັ່ນວ່າ 越来越喜欢喝咖啡 ເຮົາຈະບໍ່ເວົ້າວ່າ 越来越喝咖啡 ອັນນີ້ບໍ່ຖືກ. ເຮົາຕ້ອງເອົາ 喜欢 ມາຊ່ວຍເດີ້. ອັນນີ້ສຳຄັນຫຼາຍ. ນັກຮຽນຫຼາຍຄົນມັກຜິດ ມັກເວົ້າ 越来越 ແລ້ວກໍ 喝咖啡 ເລີຍ ບໍ່ຖືກເດີ້. 越来越喜欢吃辣 ນັບມື້ນັບມັກກິນເຜັດ. 越来越很早睡觉 ນັບມື້ນັບມັກນອນໄວ. ໂອເຄ ເຮົາມາຕໍ່ເນື້ອໃນທີຫົກ ການໃຊ້ 刚 刚刚 ແລ້ວກໍ 刚才. ຫຼັກໆນີ້ແມ່ນເຫດການຫາເກີດຂຶ້ນຫວ່າງກີ້ນີ້ ເຮົາຈະໃຊ້ 刚 刚刚 ນີ້. 刚刚 ເປັນການຊ້ຳຄຳຂອງ 刚 ຊື່ໆເນາະ. ໂດຍທົ່ວໄປມັກໃຊ້ຫຼາຍ ຄຳວ່າ 刚刚. 刚 ຈະເປັນຄຳວິເສດ ຢູ່ຕໍ່ໜ້າ ຕ້ອງຢູ່ຕໍ່ໜ້າ verb ສະເໝີ. ແຕ່ວ່າ 刚才 ນີ້ໃຊ້ເປັນເວລາກໍໄດ້ເນາະ ແປວ່າຫວ່າງກີ້ນີ້. ສາມາດວາງຕຳແໜ່ງມັນຄືກັບເວລາ ຢ່າງເຊັ່ນວ່າ 今天 ເຮົາຈະວາງໄວ້ຫຼັງປະທານ. ສຳລັບ 刚才 ນີ້ກໍເຊັ່ນດຽວກັນ ກໍໄວ້ຫຼັງປະທານ.我刚才出去 ເນາະ ຂ້ອຍຫາກໍອອກໄປຫວ່າງກີ້ນີ້. 我刚才出去. ໂອເຄ ເອົາ ມາເບິ່ງຕົວຢ່າງເນາະ. 爸爸刚出去 ເດ້ ຫາກະ ອັນນ່າ ເວົ້າໄປກີ້ນີ້ເນາະ ພໍ່ຫາກະອອກໄປ. verb ແມ່ນ 出去 ເນາະ. ເອົາ 刚 ໃສ່ຕໍ່ໜ້າ ແລ້ວກະ 刚喝 ຫາກະກິນ ຫາກະດື່ມ ໃສ່ແລ້ວເນາະ 喝 ແມ່ນດື່ມ. 我刚喝完一杯咖啡. 完 ຕົວນີ້ມັນຄືກັນກັບ 好 ເນາະ. 我刚喝完 ແລ້ວກະຈຶ່ງໃສ່ 一杯咖啡 ຂ້ອຍຫາກະດື່ມກາເຟໜຶ່ງຈອກແລ້ວ. 我刚放 ຫາກະວາງ. 我刚放在桌子上，现在就没了. ຂ້ອຍຫາກະວາງໄວ້ເທິງໂຕະ ຕອນນີ້ກໍບໍ່ເຫັນແລ້ວ. 儿子刚做完作业，儿子刚做完作业 ກໍຄື 做完 ເຫັນນະ. 刚做完作业 ກໍຄືຫາກະເຮັດແລ້ວ ລູກຊາຍຫາກະເຮັດວຽກບ້ານແລ້ວ ຫາກະເຮັດແລ້ວວຽກບ້ານ. ອັນແປຕົງໂຕ ຄົນຈີນເຂົາເຈົ້າຈະເວົ້າຈັ່ງຊີ້ແຫຼະ ໃຊ້ອັນອະທິບາຍ verb ໃຫ້ຊັດເຈນໝົດກ່ອນ ແລ້ວຫຼັງຈາກນັ້ນ object ໃສ່ທາງຫຼັງ. ອັນນີ້ຄືກັນເຫັນນະ ໃສ່ຕົວເລກ ຄຳລັກສະນະນາມ ແລ້ວກະຄຳນາມ 一杯咖啡. ໂອເຄ ບັດນີ້ 刚才 刚才 ນີ້ຈະຫຼັງປະທານເດີ້. 刚 ຕົວນີ້ແຫຼະແມ່ນຢູ່ໜ້າ verb. ມາເບິ່ງນຳກັນ. 爸爸刚才出去了 ຈະຕ່າງຈາກຕົວນີ້ເນາະ. 爸爸刚出去了. 刚出去 刚 ຕົວນີ້ຈະເຮັດໜ້າທີ່ ອັນນ່າ ເປັນຄຳວິເສດຢູ່ຕໍ່ໜ້າຄຳນາມຕົວນີ້ ແຕ່ວ່າ 刚才 ຕົວນີ້ຈະເຮັດໜ້າທີ່ເປັນຄຳບອກເວລາວ່າຫວ່າງກີ້ນີ້ ໃຊ້ວາງຢູ່ທາງຫຼັງປະທານ ຫຼືວ່າເຮົາວ່າ 刚才爸爸出去了 ກໍໄດ້ ບໍ່ບັນຫາ ໃສ່ທາງໜ້າປະທານກໍໄດ້. ພໍ່ອອກໄປຫວ່າງກີ້ນີ້ແລ້ວ ພໍ່ຫາກໍອອກໄປ. ຄັນເວົ້າເຖິງຄວາມໝາຍກໍຄືສະຖານະການອັນດຽວກັນເນາະ ແຕ່ວ່າການເວົ້າມັນຈະຄົນລະແບບ. ຂະໜາດພາສາລາວຍັງຄົນລະແບບເນາະ. ໂອເຄ ອັນໜຶ່ງແມ່ນພໍ່ຫາກໍອອກໄປ ອັນໜຶ່ງແມ່ນພໍ່ອອກໄປຫວ່າງກີ້ນີ້ແລ້ວ. ຄັນເຈີສະຖານະການແບບມີບຸກຄົນໃດບຸກຄົນໜຶ່ງອອກໄປຫວ່າງກີ້ນີ້ເນາະ ເຮົາຈະເວົ້າຈັ່ງໃດກໍໄດ້ເນາະ. 他刚出去 他刚才出去了 ແລ້ວແຕ່ອາລົມຢາກເວົ້າ ອັນດຽວກັນເນາະ. ໂອເຄ ບັດນີ້ 刚才我喝了一杯咖啡 ເນາະ ອັນດຽວກັນເນາະ. ຫວ່າງກີ້ນີ້ຂ້ອຍດື່ມກາເຟມາໜຶ່ງຈອກ. ໂອເຄ 眼镜 眼镜 ແປວ່າແວ່ນຕາເນາະ. 眼镜周明刚才放在桌子上了. 眼镜 ແວ່ນຕາ 周明刚才放在桌子上了. ໂຈໝິງວາງໄວ້ເທິງໂຕະຫວ່າງກີ້ນີ້. 现在就没了. ຢາກຕື່ມຕົວນີ້ໃສ່ກໍໄດ້. 刚才儿子在做作业. ຫວ່າງກີ້ນີ້ລູກຊາຍເຮັດວຽກບ້ານຢູ່. ຄວາມແຕກຕ່າງຂອງ 刚 ກັບ 刚才 ກໍໃຫ້ເຂົ້າໃຈຫັ້ນແຫຼະເນາະ. ການວາງຂອງມັນເນາະ, 刚 ເປັນຄຳວິເສດ ວາງຕໍ່ໜ້າ verb ຕະຫຼອດ. ເຮົາຊິໄປວາງ 刚爸爸出去 ແບບນີ້ບໍ່ໄດ້ໃດ໋, ໄປວາງຄື 刚才 ບໍ່ໄດ້ໃດ໋ເນາະ. ຕ້ອງທຳຄວາມເຂົ້າໃຈຕົວນີ້ດີໆ. ແຕ່ວ່າ 刚才 ນີ້ແມ່ນວາງໄວ້ທາງ ຫຼັງປະທານ ຫຼືວ່າໜ້າປະທານກໍໄດ້ ບໍ່ບັນຫາ. ເຮົາມາຕໍ່ບົດຮຽນທີເຈັດ ໂຄງປະໂຫຍກເວລາເຮົາຮູ້ສຶກສົນໃຈໃນສິ່ງຕ່າງໆ. ຄຳວ່າສົນໃຈ ພາສາຈີນຈະໃຊ້ວ່າ ການຊິງຊື່ ການຊິງຊື່ ເວົ້າຕາມເນາະ ການຊິງຊື່. ແຕ່ວ່າໂຄງປະໂຫຍກເຮົາຈະໃຊ້ຕຸ້ຍມາຊ່ວຍ ໂດຍ A ເປັນປະທານ ແລ້ວສົນໃຈຕໍ່ B. ດັ່ງນັ້ນເຮົາຈະໃຊ້ A ຕຸ້ຍ B ກ່ອນ ຫຼັງຈາກນັ້ນຈຶ່ງໃສ່ການຊິງຊື່ ມັນຈະແປວ່າ A ຮູ້ສຶກສົນໃຈຕໍ່ກັບ B. ໂອເຄ ມາເບິ່ງປະໂຫຍກຕົວຢ່າງເນາະ. 他们 A ເນາະ 他们 ตุ้ຍ B B ແມ່ນ 電影 電影 ແມ່ນໜັງ ແປວ່າລາວສົນໃຈໃນໜັງແລ້ວນີ້. ຄັນເຫັນໂຄງປະໂຫຍກແບບນີ້ເຫັນບໍ່? ລາວຕໍ່ກັບໜັງສົນໃຈ ເຫັນນະ ຄົນຈີນເຂົາເຈົ້າເວົ້າຈັ່ງຊີ້ ລາວຕໍ່ກັບໜັງສົນໃຈ. ດັ່ງນັ້ນເຮົາຈະແປເປັນພາສາລາວຄື ພວກລາວຮູ້ສຶກສົນໃຈຕໍ່ກັບໜັງ. 他们对电影感兴趣 ເນາະ 他们对电影感兴趣. ໂອເຄ ສາມາດກົດພອສວິດີໂອໄວ້ ຫຼັງຈາກນັ້ນກໍເວົ້າຕາມ. ຕໍ່ເນາະ 我儿子对打篮球 ບາດນີ້ປະຕິເສດ 不感兴趣. 我儿子对打篮球不感兴趣. ລູກຊາຍຂ້ອຍເນາະ 我儿子 ລູກຊາຍຂ້ອຍ 不感兴趣 ແມ່ນບໍ່ຮູ້ສຶກສົນໃຈ 对 ກໍຄືຕໍ່ກັບ 打篮球 ການຕີບາສ ການຫຼິ້ນບາສເນາະ. ໂອເຄ ບາສເກັດບອລນະ. 我儿子对打篮球不感兴趣. ໂອເຄ ຕົວຢ່າງຕໍ່ໄປ 同学们 ອັນນີ້ແມ່ນໝູ່ເນາະ 同学们. 同 ແປວ່າຄືກັນ 学 ແປວ່າຮຽນ ກໍຄືຫ້ອງຮຽນດຽວກັນ ເຂົາເຈົ້າເອີ້ນວ່າ classmate classmate ກໍຄືເພື່ອນຮ່ວມຫ້ອງ. 同学们对汉语 ບາດນີ້ເຮົາປ່ຽນຈາກ 感兴趣 ເປັນ 有兴趣. 有兴趣 ກໍຊິເປັນການເວົ້າໃນລັກສະນະວ່າມີຄວາມສົນໃຈ. 感兴趣 ແມ່ນຮູ້ສຶກສົນໃຈ. ຕ້ອງເຂົ້າໃຈຄຳວ່າ 感 感 ແປວ່າຮູ້ສຶກຢູ່ແລ້ວ 感 ຄຳດຽວນະ ແປວ່າຮູ້ສຶກຢູ່ແລ້ວເນາະ 有 ແປວ່າມີ. ດັ່ງນັ້ນ 感兴趣 ຈຶ່ງແປວ່າຮູ້ສຶກສົນໃຈ ແຕ່ອັນນີ້ມັນມີຄວາມສົນໃຈ 有兴趣. ໂອເຄ ໝູ່ມີຄວາມສົນໃຈຕໍ່ກັບພາສາຈີນ. ອັນນີ້ 你们都对音乐 音乐感兴趣吗? ອັນນີ້ຖາມເນາະ. 你们都 都 ແປວ່າໝົດທຸກຄົນເລີຍເນາະ. 你们都对音乐感兴趣吗? ພວກເຈົ້າສົນໃຈຕໍ່ກັບເພງໝົດທຸກຄົນເລີຍບໍ່ນະ? 都 ເດ້ 都 ຕ້ອງເປັນແບບໝົດທຸກຄົນເລີຍເນາະ. ຕໍ່ໄປ 我对它更感兴趣. 我对它更感兴趣. ຂ້ອຍສົນໃຈຕໍ່ກັບລາວຫຼາຍ. ເຮົາໃສ່ 更 ແປວ່າເພີ່ມຄວາມເຂັ້ມຂຸ້ນຂອງຄຳວ່າ 感兴趣 ເນາະ ເຂົ້າໄປອີກ ກໍຄືແຮງຮູ້ສຶກສົນໃຈຕໍ່ກັບລາວ ປະມານນີ້. ຢ່າງເຊັ່ນວ່າ ລາວເປັນຄົນລຶກລັບ ບໍ່ມັກອອກໄປໃສ. ດ້ວຍນິໄສໂຕນີ້ຂອງລາວນີ້ ຂ້ອຍແຮ່ງມີຄວາມສົນໃຈຕໍ່ກັບລາວຫັ້ນນະ ອາລົມຈະປະມານນີ້. ຫຼືວ່າແປງ່າຍໆ ກໍຄືຂ້ອຍສົນໃຈຕໍ່ກັບລາວຫຼາຍກໍໄດ້. ແຕ່ວ່າຄັນວ່າແປຕົງໂຕຫຼາຍນີ້ ມັນຄວນເວົ້າວ່າ 很感兴趣 ເອົາຕົງໂຕເລີຍ 很感兴趣 ເນາະ 很 ແປວ່າຫຼາຍ. ໂອເຄ ບັດນີ້ ໂຕນີ້ອາດຈະແປວ່າແຮງຫຼາຍກວ່າ ແຮງມີຄວາມສົນໃຈຕໍ່ກັບລາວ. ໂອເຄ ເຮົາມາຕໍ່ຄຳເວົ້າເພີ່ມຄວາມເຂັ້ມຂຸ້ນຂຶ້ນເລື້ອຍໆເນາະ. ໂອເຄ ເປັນຈັ່ງໃດ ຄຳເວົ້າເພີ່ມຄວາມເຂັ້ມຂຸ້ນຂຶ້ນເລື້ອຍໆ? ກະເຮົາຮຽນກ່ອນໜ້ານີ້ແມ່ນ 越来越 ແມ່ນຕິ? ບາດນີ້ເຮົາໃຊ້ 越A越B ແປວ່າແຮ່ງ A ແຮ່ງ B ຂຶ້ນໄປ. ຢ່າງເຊັ່ນວ່າ 雨 下雨的雨 ຝົນຫັ້ນນະເນາະ. 越下越大 越下越大 ແຮ່ງຕົກ ແຮ່ງແຮງ ເຫັນເນາະ. ຕົວນີ້ 你的中文越说越好 ພາສາຈີນຂອງເຈົ້າ ແຮ່ງເວົ້າ 越说越好. ຕໍ່ໄປ ແຮ່ງໄປທາງໃຕ້ເນາະ 往南 往南 往 ແປວ່າທິດທາງ ໄປທາງເນາະ. 越往南 ແຮ່ງໄປທາງໃຕ້ ແຮ່ງໄປທາງໃຕ້ ຫຼືວ່າແຮ່ງທາງໃຕ້ກໍໄດ້. 天气越热 天气越热 ອາກາດແຮ່ງຮ້ອນ ແຮ່ງໄປທາງໃຕ້ ແຮ່ງໄປທາງໃຕ້ ອາກາດແຮ່ງຮ້ອນ ກໍໄດ້ຄືກັນ ເວົ້າແບບນີ້. ອັນນີ້ກໍຊິຖືເປັນ A ຕົວນີ້ກໍຊິຖືເປັນ B. ໂອເຄ 山越高 ພູແຮ່ງສູງ 路越难走 路越难走 ກໍຄືທາງແຮ່ງໄປຍາກເຂົ້າໄປຕື່ມ. ໂອເຄເນາະ ງ່າຍໆໜຶ່ງ ສຳລັບໄວຍາກອນຕົວທີ 8 ນີ້. ບັດນີ້ມາຕໍ່ຕົວທີ 9 ເລີຍ. ການເວົ້າວ່າ ຂ້ອຍກໍຄືກັນ ຄືກັນໃນພາສາຈີນເຮົາຈະໃຊ້ວ່າ 一样. ເຄີຍຟັງເພງ 我们不一样 ບໍ່ເນາະ? 不一样 ແປວ່າບໍ່ຄືກັນ ແຕ່ວ່າຄັນ 一样 ແປວ່າຄືກັນ. 我也一样 我也一样 ຂ້ອຍກໍຄືກັນ. ແຕ່ວ່າເວລາເຮົາຈະໃຊ້ໂຄງປະໂຫຍກວ່າເຮົາຄືກັນກັບສິ່ງໃດສິ່ງໜຶ່ງ ເຮົາຈະໃຊ້ A 跟 B 跟 ແປວ່າກັບ A ຕໍ່ກັບ B ແລ້ວໃສ່ຄຳວ່າ 一样 ແລ້ວຢາກບອກວ່າອີ່ຫຍັງຄືກັນແນວໃດ. ຢ່າງເຊັ່ນວ່າ ຂ້ອຍຕຸ້ຍຄືເຈົ້າ ຂ້ອຍສະຫຼາດຄືເຈົ້າ ຂ້ອຍມັກຄືກັບເຈົ້າ. ເຮົາສາມາດໃສ່ທາງຫຼັງ 一样 ໄດ້ເລີຍ. A 跟 B 一样 ແລ້ວກໍໃສ່ທາງຫຼັງຄຳ ໂດຍສະເພາະສ່ວນຫຼາຍຈະເປັນຄຳຄຸນນາມ. ຄວາມຈິງນອກຈາກຄຳຄຸນນາມແລ້ວກໍ mental verb ກໍໄດ້. ຢ່າງເຊັ່ນວ່າ mental verb ແມ່ນເຮົາຮຽນໄປຂ້າງຕົ້ນແລ້ວເນາະ. ກໍຢ່າງເຊັ່ນວ່າ 喜欢 想法 ຄວາມຄິດເດ້ນະ ຄວາມຄິດຂ້ອຍຄືກັບເຈົ້າ 我跟你一样想法 ນີ້. ໂອເຄເນາະ. ມາເບິ່ງຕົວຢ່າງ 这本书 这本书跟那本书 ປຶ້ມຫົວນີ້ກັບປຶ້ມຫົວນັ້ນເນາະ ຄືກັນ. ຄັນແປເປັນພາສາລາວ ປຶ້ມຫົວນີ້ຄືກັນກັບປຶ້ມຫົວນັ້ນ. ໂອເຄ 儿子 儿子 ລູກຊາຍເນາະ 儿子跟爸爸一样高 ລູກຊາຍສູງຄືກັນກັບພໍ່. ໂອເຄ ສຳຄັນແມ່ນເຮົາຈະຕ້ອງໃສ່ໂຄງ A 跟 B ກ່ອນ ແລ້ວທາງຫຼັງຢາກຄືກັນກັບອີ່ຫຍັງ ແລ້ວກໍຈຶ່ງວ່າກັນ ແລ້ວກໍຈຶ່ງອະທິບາຍໄປ. 这辆车的颜色跟那辆车不一样 不一样。 ຕໍ່ໄປ 他说汉语说得跟中国人一样好 ເອົາ 好 ໃສ່ທາງຫຼັງ. ພາສາຈີນຂອງລາວເວົ້າໄດ້ດີຄືກັນກັບຄົນຈີນ. ໂອເຄ ອັນນີ້ແມ່ນບົດຮຽນທີ 9 ມາຕໍ່ບົດຮຽນທີ 10 ເລີຍ. ການເມື່ອຢາກເວົ້າຫຼາຍໆເຫດການຕໍ່ເນື່ອງ ໂຕນີ້ຈະເຮັດໃຫ້ເຮົາເວົ້າໄດ້ຢ່າງແອດວານຂຶ້ນ ເວົ້າໄດ້ຍາວຂຶ້ນ ຖ້າຝຶກຊ້ອມຫຼາຍໆ. ເຮົາຈະໃຊ້ 先 ຫຼັງຈາກນັ້ນເຮົາໃຊ້ 在ແລ້ວກະປິດທ້າຍດ້ວຍ 然后 ກ່ອນ ແລ້ວກະແລ້ວຈຶ່ງ ຫຼັງຈາກນັ້ນກະອີ່ຫຍັງ ອີ່ຫຍັງ ອີ່ຫຍັງຕໍ່ໄປ. ຖ້າມີສີ່ຫ້າເຫດການກະສາມາດເວົ້າໄດ້ເນາະ. 先 又 ບາງທີກະຕໍ່ 再 ຫຼັງຈາກນັ້ນກະ 然后 ກະໄດ້ນະ. ມີສາມ ສີ່ ຫ້າເຫດການຕໍ່ເນື່ອງກັນເດ້. ໂອເຄ. ມາເບິ່ງຕົວຢ່າງເນາະ. 回家以后 ກ່ອນກັບບ້ານ. 我先做作业 我先做作业 再吃饭 然后就去睡觉. ອັນນີ້ເວົ້າເປັນຊຸດເລີຍເນາະ. ເວົ້າງ່າຍໆ ກໍຄືການກະທຳເບິ່ງ ມີທັງ 做 作业 吃饭 ຫຼັງຈາກນັ້ນກະ 去睡觉. ຫຼັງຈາກກັບບ້ານ ຂ້ອຍເຮັດວຽກບ້ານກ່ອນ ແລ້ວຈຶ່ງກິນເຂົ້າ ຫຼັງຈາກນັ້ນຂ້ອຍກໍໄປນອນ. ໂອເຄ ຕໍ່ໄປ 我先坐了一个小时公共汽车. ໄວຍາກອນໂຕນີ້ເຮົາຮຽນແລ້ວເນາະ. 我先坐了一个小时公共汽车 又坐了一会地铁 才到小丽家. ຂ້ອຍນັ່ງລົດເມກ່ອນເນາະ ເພາະວ່າ 先 ເດ້. ຂ້ອຍນັ່ງລົດເມກ່ອນປະມານ1 ຊົ່ວໂມງ ແລ້ວຈຶ່ງມານັ່ງລົດໄຟໃຕ້ດິນອີກນະ ແລ້ວຈຶ່ງມານັ່ງລົດໄຟໃຕ້ດິນອີກຈັກໜ້ອຍ ອີກໜ້ອຍໜຶ່ງກໍໄດ້. ຫຼັງຈາກນັ້ນຈຶ່ງຮອດບ້ານສຽວລີ້ ອໍ ສຽວກາງເດ້ເນາະ ສຽວກາງ. ໂອເຄ ຕໍ່ໄປ 你先把电视节目看完吧. ລາຍການໂທລະທັດ 电视节目 然后再给我回电话 然后再给我回电话. ເຈົ້າເບິ່ງລາຍການໂທລະທັດແລ້ວກ່ອນຊັ້ນນະ ຫຼັງຈາກນັ້ນ ແລ້ວຈຶ່ງໂທກັບມາຫາຂ້ອຍ 然后再给我回电话. ໂອເຄ ມາຕໍ່ຕົວຢ່າງເນາະ 先把米饭做好. ອັນນີ້ ຫຸງເຂົ້າໃຫ້ແລ້ວກ່ອນ 做 ແປວ່າເຮັດ ເຮັດແລ້ວເນາະ ຫຸງເຂົ້າໃຫ້ແລ້ວກ່ອນ ຫຼືວ່າເຮັດເຂົ້າໃຫ້ແລ້ວກ່ອນ. 米饭 ແປວ່າເຂົ້າ ເຂົ້າທີ່ເປັນແບບ ບໍ່ແມ່ນອາຫານໃດ ແຕ່ເປັນເຂົ້າເລີຍນີ້ແຫຼະ ເຂົ້າຫຸງ ເຮົາໃຊ້ 米饭 ເນາະ. 然后再把一块新鲜的水果放进去 然后再把一块新鲜的水果放进去 ກໍຄື 把 ແມ່ນເອົາ 一块新鲜的水果 ໂຕນີ້ລະແມ່ນ 新鲜 ແປວ່າສົດ 块 ແປວ່າກ້ອນ ຫຼືວ່າຕ່ອນ ເປັນລັກສະນະນາມ ເອົາຕ່ອນໝາກໄມ້ທີ່ວ່າປອກສົດໆຫັ້ນນະ 放进去 ຫຸງເຂົ້າແລ້ວກ່ອນ ຫຼັງຈາກນັ້ນ ແລ້ວຈຶ່ງເອົາຕ່ອນໝາກໄມ້ສົດເຂົ້າໄປ ວາງເຂົ້າໄປ. ໂອເຄ ມາຮຽນຕໍ່ບົດຮຽນສຸດທ້າຍຂອງບົດທີ 3 SHK 3 ການສະແດງອອກທີ່ເປັນລະດັບສູງຂຶ້ນ. ໂຕນີ້ຄືຍາກ ແຕ່ກໍບໍ່ໄດ້ຍາກເນາະ ຄືກັບ 很 ທີ່ແປວ່າຫຼາຍໆ ແຕ່ວ່າເຮົາໃຊ້ 極了 極了 ແທ້ເດ້ ພາສາລາວເນາະ ສຸດໆເລີຍ 極了. ຢ່າງເຊັ່ນວ່າ 我的小狗可爱极了。ໝານ້ອຍຂອງຂ້ອຍໜ້າຮັກແທ້ເດ້ ເຫັນບໍ່? ຫຼື ໜ້າຮັກສຸດໆເລີຍ. ໂອເຄ 今天天气冷极了. ມື້ນີ້ອາກາດໜາວແທ້ເດ້ ໜາວສຸດໆເລີຍ. 那件衣服我喜欢极了. ເຄື່ອງນຸ່ງອັນນັ້ນຂ້ອຍມັກສຸດໆເລີຍ. 他满意极了. ລາວພໍໃຈສຸດໆເລີຍ. ໂອເຄ ເວລາເຮົາຊື້ເຄື່ອງມາເນາະ ແລ້ວຫຼັງຈາກນັ້ນ ແມ່ຄ້າຖາມວ່າໃຊ້ເປັນຈັ່ງໃດ ເຮົາກໍຕອບແມ່ຄ້າໄປວ່າ 我满意极了. ໂອເຄ ພໍໃຈສຸດໆເລີຍ. ງ່າຍໆເນາະ ສຳລັບໂຕນີ້. ຈົບເທົ່ານີ້ ສຳລັບບົດຮຽນ SNK 3 ບົດທີ 3.